ໃນຊ່ວງທີ່ກຳລັງລໍທາງຟ້າຝົນເນາະ ຟ້າຝົນເປັນໃຈນີ້ແຫຼະພີ່ນ້ອງເອີຍ ເພາະວ່າ ເຮົາຢາກໄປກວດເດ້. ຢາກໄປກວດເບິ່ງບໍ່? ໂດຍ ແບບບໍ່ໄດ້ສະບາຍເລີຍຢູ່. ເມື່ອຍຈົນຈະຕາຍໄດ້ຢູ່. ເຈົ້າຈຶ່ງຮູ້ວ່າຮ່າງກາຍ ໂດຍ ຕົວເອງນີ້ມີຫຍັງແດ່ຢູ່ໃນຮ່າງກາຍເນາະ. ໂດຍ. ຄືເຮົາຂໍໂທດຂໍອະໄພ ລູກເຮົາ 2 ປີແລ້ວ ກໍເຮົາຍັງຈຳເດືອນໄດ້ມາເລີຍແບບນີ້ນະ. 2 ປີ ຕອນນີ້ໄດ້ສາມາແລ້ວບໍ່? ບໍ່ມາເລີຍ ແຕ່ລູກເຮົາ 2 ປີນີ້ແຫຼະ ນ້ອຍໆ ບໍ່ໄດ້ມາຊ້ຳ. ເນາະ ເປັນຈັ່ງໃດພີ່ນ້ອງເອີຍ ຫ່າງຫາຍກັນໄປສອງສາມມື້ເນາະ ສອງສາມສີ່ມື້ນີ້ແຫຼະພີ່ນ້ອງເອີຍ ບໍ່ໄດ້ເຂົ້າມາຢ້ຽມຢາມເບິ່ງເນາະ. ມາກະ ໂອ້ ເບິ່ງພີ່ນ້ອງເອີຍເນາະ ໄມ້ເຮົາກະຕຽມແລ້ວພີ່ນ້ອງເນາະ ຕຽມຄວາມພ້ອມ ທັງເສົາເນາະ ຖືວ່າລໍທຸກຢ່າງຫັ້ນແຫຼະເນາະ. ໂອ້ຍ ບໍ່ສະບາຍດີປານໃດແລ້ວເຮີ້ຍເນາະ. ມາຊົງໃໝ່ແທ້ລະມື້ນີ້. ໂອເຄ ເບິ່ງກ່ອນ ໄປຢືນຢູ່ພຸ້ນກ່ອນກໍໄດ້ ເຂົ້າໄປໃນພຸ້ນກໍໄດ້. ເອົາ ຫັ້ນແຫຼະພີ່ນ້ອງເນາະ ມາຢ້ຽມຢາມ ແລ້ວກໍມາພູດມາຄຸຍ ຖາມພີ່ຖາມນ້ອງນຳກັນອີກເນາະ ຫັ້ນແຫຼະ ແຈ້ງນຳກັນ ເຂດຂອງທາງແມ່ນ້ອງເອິງເນາະ ກໍຢູ່ໃນຊ່ວງທີ່ກຳລັງລໍທາງຟ້າຝົນເນາະ ຟ້າຝົນເປັນໃຈນີ້ແຫຼະພີ່ນ້ອງເອີຍ ເພາະວ່າມື້ນີ້ກໍຮູ້ສຶກວ່າຍັງລົມປອຍປາຍລົງມາອີກຢູ່ເນາະ. ໂດຍ. ເບິ່ງເດີ ອັນນີ້ໄມ້ກ່ອນ ນຶກວ່າເຂົ້າມາແລ້ວຊິບໍ່ຢູ່ຊິດອກ ໂອ້ຍ ສ່ຽງຢູ່ເດ້ນີ້. ສ່ວນຫຼາຍມານີ້ຢ້ານບໍ່ພໍ້ລາວພີ່ນ້ອງເອີຍ ຢ້ານໄປຫາໜໍ່ໄມ້. ໂດຍ. ເນາະ ມື້ວານນີ້ໄປຢູ່ບໍ່ ມື້ວານນີ້? ບໍ່. ມື້ວານນີ້ບໍ່ໄດ້ໄປບໍ່? ໂດຍ. ລູກໄປກັບນ້ອງເດ້ ໄປຫາຫອຍເດ້ ໄປຫາຫອຍ ຄືຫອຍຫາຍອາຍເດ້. ຫອຍຫຍັງເກາະ ຫອຍເຮືອເນາະ. ໂດຍ. ຫອຍເຮືອພີ່ນ້ອງເອີຍ. ເອົາລະພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຟ້າຝົນປອຍປາຍກະກຳລັງລໍນີ້ແຫຼະພີ່ນ້ອງເນາະ. ໂດຍ. ກໍຢາກໃຫ້ເລີ່ມເກີດຂຶ້ນໄວໆຢູ່ ອັນນີ້ກໍພີ່ນ້ອງເນາະ. ແຕ່ວ່າກໍ ໂອ້ ພີ່ນ້ອງເອີຍ ມື້ນັ້ນມື້ນີ້ຢູ່ເນາະ ເອົາໄປເອົາມາໂລດ ຕົກເບິດ ໂດຍ ຈົນຊິທັງເດືອນເລີຍ ເດືອນນີ້ນີ້ ຟ້າຝົນນີ້ຖືວ່າດີຂະໜາດເລີຍ. ອັນນີ້ກໍວັນທີ 21 ແລ້ວເນາະ ໂດຍ ພີ່ນ້ອງເນາະ 21 ລຸ້ນນຳກັນມື້ອື່ນເນາະ ຕາມທີ່ເພິ່ນແຈ້ງມາວ່າຟ້າຝົນນີ້ຊິຢຸດຕົກ. ໂດຍ. ຖ້າວ່າຢຸດຕົກແລ້ວ ເຮົາກໍຊິໄດ້ ນີ້ແຫຼະພີ່ນ້ອງເນາະ ໃຫ້ຊ່າງ ພໍ່ຊ່າງເພິ່ນມາດຳເນີນການ ແລ້ວກໍມາເບິ່ງມາພູດມາຄຸຍນຳກັນຕົວນີ້ແຫຼະເນາະ. ໂດຍ. ເປັນຈັ່ງໃດເນາະ ໄມ້ຫອກຂອກຕາ ໂອເຄຢູ່ບໍ່? ໄດ້ຢູ່ບໍ່? ໄດ້. ບໍ່ຊຽງຊິຈັບອັນນີ້ກ່ອນພີ່ນ້ອງ ເພາະວ່າຝົນກໍມັນປອຍປາຍ ດຽວອັນນ່າລົມແດ່ເນາະ. ໂອເຄ ກິນແລ້ວບໍ່ເຂົ້າ? ຍັງ. ຍັງບໍ່ທັນໄດ້ກິນຢູ່. ໂດຍ. ເຮັດຫຍັງກິນ? ບໍ່ມີອາຫານກິນ. ມີອາຫານກິນ. ໂດຍ. ສ່ວນຫຼາຍກໍມີແຕ່ໜໍ່ໄມ້ແຫຼະເນາະ. ໂດຍ. ຄັນວ່າເລື່ອງແນວຢູ່ແນວກິນກະ ໂດຍ. ມື້ວານນີ້ກໍກິນໜໍ່ໄມ້ ນ້ອງເອົາ. ກິນໜໍ່ໄມ້ຈົນວ່າໜ້າຊີດໜ້າຫ່ຽວເບິດໄດ໋ເນາະ. ໂດຍ. ບໍ່ມີເລືອດມີໜັງພີ່ນ້ອງເອີຍ. ເອີຍເນາະ ເອົາລະ ອັນນີ້ກະ ໂອ້ ພີ່ນ້ອງເອີຍ ຜູ້ ຊິແນວໃດເນາະ ມັນປີກເປ້ຍ. ໂດຍ. ອົດໃຈລໍຈັກໜ້ອຍເນາະ. ໂດຍ. ອົດໃຈລໍຈັກໜ້ອຍເນາະ. ໂດຍ. ອັນນີ້ກະຝາກທາງພໍ່ລຸງ FC ເນາະ ພີ່ນ້ອງເດີເນາະ ກະລຸ້ນຊົມເບິ່ງນຳກັນນີ້ແຫຼະພີ່ນ້ອງເອີຍ. ຖ້າມັນເກີດຂຶ້ນແລ້ວ ເຮົາກໍຊິເບິ່ງນຳກັນຍາວໆ. ຍາວໆເລີຍໂລດແຫຼະ ຄັນຊິເວົ້າກະ ເພາະວ່າເຄື່ອງມັນກະລະດັບໜຶ່ງມາພ້ອມເບິດແລ້ວເນາະ ລໍແຕ່ທາງຊ່າງເພິ່ນຢ່າງດຽວ. ຄັນວ່າຝົນເຊົາແລ້ວກະມີແຕ່ຊິເອົາແຮ່ກັບຊາຍກັບປູນຫັ້ນແຫຼະມາລົງໄວ້ກ່ອນ ເພາະວ່າມັນຕ້ອງໃຊ້ປູນພີ່ນ້ອງ ອາດຈະໄດ້ເຄິ່ງ. ອໍ ເນາະ ແຕ່ວ່າເວລາເຄິ່ງນີ້ເນາະ ເຮົາເອົາໄມ້ລົງຜິດເນາະ ທີ່ເອົາລົງຂ້າງຂ້າງຫຼັງພີ້ພີ່ນ້ອງເອີຍ. ໂດຍ ເພາະວ່າໝ່ອງທີ່ເອົາໄມ້ລົງນີ້ບັດອັນ ໝ່ອງຈະເຄິ່ງ ໝ່ອງປຸກເຮືອນ. ໂດຍ ມັນກໍຊິໄດ້ໂຍກຍ້າຍໄມ້ໃໝ່ເບິດແຫຼະນີ້ເນາະ. ໂດຍ ໂອ້ຍ ເອົາ ບໍ່ເປັນຫຍັງເນາະ ເຮັດແນວໃດ ແກ້ໄຂຊ່ອຍກັນນັ້ນແຫຼະ. ໂດຍ ເພາະວ່າມື້ນັ້ນມັນຟ້າຝົນຕົກກະໜ່ຳໜັກເນາະ ລົດໄຖກະຄາ ທາງນ້ອງໆເພິ່ນຊ່ອຍແດ່ ແຕ່ເຮົາຊິຈັດແຈງບອກແບບອັນນີ້ແດ່ ກະຈັກຊິແນວໃດຫັ້ນນະພີ່ນ້ອງເອີຍ. ໄວເນາະ ເວລານີ້ 9 ໂມງປາຍເລີຍ. ໂທ້ ໂອ້ ດີໆນີ້ ມື້ນີ້ບໍ່ໄດ້ໄປໃສບໍ່ມື້ນີ້ນະ? ບໍ່. ໂດຍ ອ່ະ ຊື້ກັບເຂົ້າມາຝາກ. ໂດຍ ຂອບໃຈອ້າຍຫຼາຍໆ. ອັນປີ້ງປາທູກັບອັນນ່າປີ້ງໝູ. ໂດຍ ເຈົ້າຈຸໄຟຢູ່ບໍ່ຢູ່ເຮືອນ? ຈຸແລ້ວ ໜຶ້ງເຂົ້າເດ້. ຈຸແລ້ວອັນ ເອົາເມືອອຸ່ນອີກຈັກໜ້ອຍເດີ. ໂດຍ ເອົາເມືອອຸ່ນຫັ້ນແຫຼະພີ່ນ້ອງເນາະ. ເປັນຈັ່ງໃດ ຢາໄດ້ກິນຢູ່ບໍ່? ກິນແລ້ວ. ໄຄຂຶ້ນຢູ່ບໍ່? ເມື່ອຍເດ້ ແບບ ເຈົ້າບໍ່ໄດ້ໄອບໍ່ດຽວນີ້ນະ? ບໍ່. ບໍ່ໄດ້ໄອ. ໂດຍ ເມື່ອຍແບບເຮົາເວົ້ານີ້ແຫຼະ. ເມື່ອຍແບບເຈົ້າເວົ້າ? ໂດຍ ຄືເຮົາເວົ້າເດ້. ເມື່ອຍແຮງ ແຕ່ວ່າບໍ່ໄດ້ໄອເນາະ? ໂດຍ ຄັນຢູ່ ແນວໃດກໍ ເຮົາຍ່າງຕະຫຼອດເດ້ ຄັນຢູ່ ຜູ້ເຮົາຜູ້ເວົ້າເດ້. ໂອ້ຍ ເປັນແນວໃດຄືບໍ່ຮູ້ເວົ້າດຽວນີ້ ຮະ? ບໍ່ຮູ້ເດ້. ເປັນແນວໃດ? ບໍ່ຮູ້ເວົ້າຊ້ຳ. ໂອ້ຍ ຕ້ອງຮູ້ເວົ້າເດ້. ຢາກເວົ້າຢູ່ ບໍ່ຮູ້ເດ້. ມັນເມື່ອຍ. ໂດຍ ເມື່ອຍອ່ອນເພຍ. ໂດຍ ແບບຄືຄົນບໍ່ໄດ້ກິນເຂົ້າກິນນ້ຳຊີ້ບໍ່? ບໍ່ກິນ. ເຈົ້າກິນຢູ່ບໍ່ສະເຂົ້ານະ? ໂດຍ ຫັ້ນ ກິນ ຜົວກິນເຂົ້າຢູ່ ກິນເຂົ້າຢູ່ກໍເມື່ອຍ. ໂດຍ ຢູ່ ໂອ້ຍ ເຄີຍໄປເດ້. ເອົາງ່າຍໆຊະ ເຄີຍໄປເຮັດວຽກ. ໂດຍ ເຄີຍໄປຕະຫຼອດ ແລ້ວບັດນີ້ ໂດຍ ມື້ວານນີ້ເຈົ້າບໍ່ໄດ້ໄປໃສ? ໂດຍ ກໍເລີຍເມື່ອຍ. ໂດຍ ໂອ້ ຄັນຊິວ່າກໍຮ່າງກາຍຕ້ອງການເຮັດວຽກເນາະ. ຮ່າງກາຍຕ້ອງການເຮັດວຽກ ແລ້ວຢຸດຢູ່ຊື່ໆ ແລ້ວມັນເມື່ອຍ. ໂດຍ ປະມານນີ້. ໂດຍ ໂອ້ ເນາະ ບັດຄົນສ່ວນຫຼາຍເພິ່ນບັດວ່າບໍ່ໄດ້ເຮັດວຽກແລ້ວຈັ່ງບໍ່ເມື່ອຍເນາະ. ອັນນີ້ລາວບໍ່ໄດ້ໄປເຮັດວຽກບັດເມື່ອຍ. ຝົນກໍເລີ່ມມາ ເລີ່ມປ່ອຍມາອີກແລ້ວເນາະ. ໂດຍ ໂອ້ ຍາກເລີຍພີ່ນ້ອງເອີຍ ເຊົາໃຫ້ນີ້ກວ່າຈັກເຄິ່ງມື້ເນາະ. ໂດຍ ຈັກເຄິ່ງມື້ເຄິ່ງອັນນີ້ຊະ. ຊິໄດ້ມາດຳເນີນການ ແລ້ວກໍຊິໄດ້ຕິດຕາມເບິ່ງນຳກັນແຫຼະພີ່ນ້ອງ. ຊິສິ້ນເດືອນແລ້ວເດ້ນີ້ ທີ 21 ແຫຼະ 21 20 ປາຍແລ້ວ ວັນເວລານີ້ແປັບດຽວ. ໂດຍ ເນາະ ວ່າຫຼາຍຄູ່ຫຼາຍຄົນ ທາງພີ່ນ້ອງກັນນີ້ແຫຼະເນາະ ລໍລຸ້ນລໍຊົມລໍເບິ່ງຢູ່ພີ່ນ້ອງເອີຍເນາະ. ລວມທັງຜູ້ໃຫຍ່ທີ່ເພິ່ນໄດ້ຊົດຊ່ອຍ ສົມທົບນຳກັນໃນຄັ້ງນີ້ເນາະ. ໂດຍ ກະຢາກລໍລຸ້ນລໍເບິ່ງ ແຕ່ວ່າກະ ໂອ້ຍ ພີ່ນ້ອງເອີຍ ເບິ່ງນຳກັນນັ້ນແຫຼະເນາະ. ເຊັກເບິ່ງຟ້າຝົນອາກາດ ກະຄືວ່າຢາກແດດໆຢູ່ເດ້ມື້ນີ້. ໂດຍ ມັນແດດ 100% ກໍຈັ່ງອັນນີ້ແຫຼະພີ່ນ້ອງ ເພາະວ່າໃນການປຸກເຮືອນເຮັດເຮືອນເຮັດຊານນີ້ນະ ມັນຟ້າຝົນຕົກແລ້ວມັນບໍ່ແໜ້ນບໍ່ໜາ ແລ້ວມັນຊິຍາກເນາະ ມັນຊິລຳບາກ. ໂດຍ ລໍເບິ່ງນຳກັນເດ້ ເລີ່ມລົງ ເລີ່ມປ່ອຍປາຍລົງນີ້ນະ ຈັກໜ້ອຍແຫຼະ. ຊິມານີ້ແຫຼະເນາະ. ອັນແມ່ນ້ອງເອິງເດີ ອັນນ່າ ອັນທີ່ບໍ່ຊຽງຊື້ຢາໃຫ້ມື້ນັ້ນກະເປັນທາງພໍ່ຄຳສິງເນາະ ໂດຍ ພໍ່ຕູ້ຄຳສິງເດີ ໂດຍ ພີ່ນ້ອງເນາະ ວ່າກັນນັ້ນແຫຼະ ຊື້ຢາມາໃຫ້ເນາະ ຢ້ານວ່າໄອ ພີ່ນ້ອງ ໂດຍ ຢ້ານວ່າໄອ ເປັນໄອແຫ້ງໄອຫຍັງຫັ້ນແຫຼະເນາະ ໂດຍ ໄອນີ້ຢ້ານວ່າໄອຕະຫຼອດແລ້ວມັນ ເພິ່ນເວົ້າວ່າໄອ ຢ້ານຕິດເຊື້ອຕິດຫຍັງຫັ້ນນະ ໂດຍ ມັນຊິແຜ່ກະຈາຍ ຢ້ານຕິດຜູ້ຄົນທົ່ວໄປເນາະ ໂດຍ ກໍເລີຍ ແຕ່ວ່າເຊົາແລ້ວເນາະ ໂດຍ ຄັນວ່າບໍ່ເຊົານີ້ ໄປເອັກຊະເຣເບິ່ງເນາະ ເຮົາຢາກໄປກວດເດ້ ຢາກໄປກວດເບິ່ງບໍ່? ໂດຍ ແບບບໍ່ໄດ້ສະບາຍເລີຍຢູ່ ເມື່ອຍຈົນຈະຕາຍໄດ້ຢູ່ ຄັນຢູ່ ວ່າຢູ່ລ້າໆຢາກຕາຍເດ້ ຫ້ວຍ ແທ້ ເຮົາຢາກກວດເດ້ ເຮົາຢາກ ມັນຍັງ ເມື່ອຍແຮງ ຢູ່ແບບນີ້ກະຕີນກະສັ່ນໝົດແບບນີ້ລະ ພາກັນໄປຫຼິ້ນໝ່ອງອື່ນລະ ໄປ ພາກັນໄປຫຼິ້ນຂອງອື່ນເດີ ໄປ ຝົນມັນຕົກເດີ ດຽວມັນປຽກບໍ່ສະບາຍ ພາກັນເຂົ້າເຮືອນ ອັນ ແນວໃດຊະພີ່ນ້ອງເອີຍ ກວດຢູ່ຄລີນິກຢູ່ບ້ານດົງນີ້ກໍມີຢູ່ເນາະ ໂດຍ ເຊິ່ງກະເບິ່ງ ອັນນ່າ ຟ້າຝົນອາກາດກ່ອນເນາະ ໂດຍ ຟ້າຝົນອາກາດ ຄັນວ່າຊ່ວງເວລາໂອເຄ ຄັນນັ້ນກໍດຽວບໍ່ຊຽງຊິພາໄປກໍໄດ້ເດີ ໂດຍ ແບບ ດຽວຊິພາໄປກວດເບິ່ງ ຢູ່ລ້າໆກໍແບບເຈັບໝົດນີ້ເດ້ ເຈັບມັນຈົນຢາກຕາຍແບບນີ້ນະ ປວດກະຕົນກະໂຕ ໂດຍ ອໍ ບໍ່ມີແຮງເລີຍ ແບບຮ່າງກາຍແບບມັນອ່ອນເພຍນະ ອັນນີ້ເນາະ ໂດຍ ຄັນຊິເວົ້າກະ ຈັກເປັນແນວໃດ ເຮົາຢາກຮູ້ເດ້ ເຈົ້າຢາກຮູ້ວ່າຮ່າງກາຍ ໂດຍ ຕົວເອງນີ້ມີຫຍັງແດ່ຢູ່ໃນຮ່າງກາຍເນາະ ໂດຍ ມື້ຄືນນີ້ນອນກໍປວດບໍ່? ປວດໝົດ ນອນກໍບໍ່ຫຼັບຊ້ຳ ມັນປວດແບບຄືເຈັບ ແບບຄືຢາກໄຫ້ຢາກຫຍັງແບບນີ້ບໍ່ ແບບໃດນະ? ໂດຍ ແບບຄືເຈັບນີ້ຄືແບບມັນຢາກສະຫຼົບເລີຍນະ ເຈັບຢາກສະຫຼົບ ໂດຍ ແບບຄືບໍ່ຢາກຫາຍໃຈນີ້ ໂດຍ ໃຈກໍບໍ່ອອກຊ້ຳ ຫາຍໃຈນີ້ຫາຍໃຈງ່າຍຢູ່ບໍ່? ໂດຍ ແບບໃຈຄືເຮັດວຽກເມື່ອຍອີ່ຫຼີແບບນີ້ ອໍ ຄ້າຍໆວ່າຫາຍໃຈບໍ່ສະດວກ ໂດຍ ແຕ່ວ່າປົກກະຕິນີ້ຄົນເຮັດວຽກນີ້ກໍຊິຫາຍໃຈອັນນີ້ເນາະ ໂດຍ ຢູ່ກໍໃຈກໍບໍ່ແຮງ ຫາຍໃຈບໍ່ສະດວກ ໂດຍ ເຮັດແນວໃດຊະອັນນີ້ເນາະ ມີແຕ່ວ່າເບິ່ງນັ້ນລະ ຟ້າຝົນອາກາດເນາະ ຄັນວ່ານັ້ນຈະໄປກວດເບິ່ງເດີ ໂດຍ ດຽວບໍ່ຊຽງຊິພາໄປກໍໄດ້ ກວດໝົດນີ້ ມັນປວດໝ່ອງໃດແດ່? ເອົ້າ ໂດຍ ປວດບ່ອນນີ້ ປວດແຂນ ໂດຍ ປວດຂາ ປວດຂາ ໂດຍ ແບບ ກະໂຕເດ້ ໂດຍ ກະໂຕແບບໃຈນີ້ເດ້ ໃຈບໍ່ອອກເລີຍ ແບບຢູ່ໃນທ້ອງໃນໄສ້ແບບຊີ້ໄດ້ສະ ປວດຢູ່ບໍ່? ທ້ອງນ້ອຍກໍປວດໝົດ ແບບຄືເຮົາ ຂໍໂທດຂໍອະໄພ ລູກເຮົາ 2 ປີແລ້ວກໍເຮົາຍັງຈຳເດືອນໄດ້ມາເລີຍແບບນີ້ນະ 2 ປີ ຕອນນີ້ໄດ້ສາມາແລ້ວບໍ່? ບໍ່ມາເລີຍ ແຕ່ເຮົາ ລູກເຮົາ 2 ປີນີ້ແຫຼະ ນ້ອຍໆ ບໍ່ໄດ້ມາຊ້ຳ ອັນວ່າ ອັນຜູ້ນ້ອຍຫັ້ນ 2 ປີບໍ່ນັ້ນນະ? ໂດຍ ລຸ້ນອັນນ່າ ອັນນ້ອງພະລັກແລ້ວນັ້ນນະເນາະ? ບໍ່ແມ່ນ ລູກເຮົາອາຍເດ້ ຮະ? ລູກເຮົາອາຍເດ້ ອາຍຢູ່ເດ້ ແບບລູກເຮົາ ເຮົາໄດ້ກ່ອນເດ້ ພະລັກ ເປັນອ້າຍເນາະ ໂດຍ ເປັນອ້າຍ ພະລັກເປັນນ້ອງ ເປັນນ້ອງ ໂດຍ ແຕ່ວ່າ 2 ປີເນາະ ໂດຍ ຫຼັງຈາກໄດ້ 2 ປີມານະ ປະຈຳເດືອນບໍ່ໄດ້ມາຊ້ຳບໍ່? ໂດຍ ແບບນີ້ລະເຮົາ ຕະຫຼອດເລີຍຊ້ຳບໍ່? ໂດຍ ບໍ່ໄດ້ມາຊ້ຳເລີຍ ໃນນີ້ເຮົາເມື່ອຍອີ່ຫຼີເດ້ ເວລາເຈັບ ເຈັບເດ້ ເຮົາຢາກໄປກວດ ຢາກໄປ ຮູ້ສາເຫດແລ້ວຊະເນາະ ໂດຍ ກໍຄື ເພາະວ່າໄວທີ່ ຄັນຊິເວົ້າກະ ອາຍຸກະຍັງບໍ່ທັນໄດ້ຮອດຫຼັກສີ່ດອກເນາະ ໂດຍ ເຈົ້ານັ້ນຍັງບໍ່ຮອດ 40 ແລ້ວບັດນີ້ ຖ້າປະຈຳເດືອນບໍ່ມາເດ້ນີ້ ມັນເມື່ອຍເດ້ຄົນເຮົາ. ໂດຍ ເມື່ອຍ. ມັນເມື່ອຍອ່ອນເພຍ ເມື່ອຍຈົນຢາກຕາຍ. ໃຈກໍເມື່ອຍອີ່ຫຼີ ຄ້າຍໆແບບ ນອນກໍເມື່ອຍ. ມັນຊິຍົກຕົວຢ່າງແບບຄ້າຍໆແບບວ່າ ມັນເລືອດບໍ່ໄດ້ຖ່າຍເທຫັ້ນແຫຼະເນາະ. ໂດຍ ເລືອດແນວຂອງເສຍຂອງຫຍັງມັນບໍ່ໄດ້ອອກໄປ. ໂດຍ ແບບນີ້ ກ່ຽວກັບມົດລູກ ແບບຄືເຮົາເວົ້າ. ພໍ 2 ປີເລີຍບໍ່? ໂດຍ ລູກເຮົາ 2 ປີແລ້ວ. ບັດບ່ອນເຈົ້າບໍ່ໄດ້ເປັນເລືອດນັ້ນໃດ? ບໍ່ໄດ້ເປັນ. ອໍ ເພາະຈັ່ງວ່າເຈັບປ່ວຍງໍນອດນອນແອດເນາະ. ໂດຍ. ກິນເຂົ້າກໍບໍ່ແຊບຊ້ຳ. ເວລາເຈັບ ເຈັບ ເວລາບໍ່ໄດ້ເຈັບ ບໍ່ໄດ້ເຈັບ. ຍ່ຽວອອກກໍເຫຼືອງໝົດເດ້. ກິນນ້ຳຫຼາຍກໍຄືເກົ່າບໍ່? ຫຼາຍ. ບໍ່ ນ້ຳນີ້ ມື້ໜຶ່ງນີ້ເຈົ້າກິນເທົ່າໃດ? ເອົາ ກິນຈັກກວດຈັກຕຸກ? ເທື່ອໜຶ່ງເຮົາບໍ່ໄດ້ກິນຫຼາຍເດ້ ບໍ່ຢາກກິນເລີຍ. ໂອ້ ເຈົ້າຕ້ອງຫັດກິນນ້ຳໃດ. ໂດຍ. ຕື່ນມານີ້ເຈົ້າກິນແລ້ວບໍ່ນ້ຳ? ບໍ່ ບໍ່ໄດ້ກິນ. ຫັ້ນ ຄືບໍ່ກິນນ້ຳ? ບໍ່ຢາກກິນຊ້ຳ. ບໍ່ຢາກກໍຕ້ອງຄຸມກິນໃດ. ເຮັດວຽກກໍຄືກັນ ບໍ່ໄດ້ກິນ ບໍ່ຢາກກິນເລີຍ. ພໍ ອັນບໍ່ເຊີງຊິເວົ້າເດີ. ໂດຍ. ໜຶ່ງມານີ້ ກັບເຂົ້າແນວຢູ່ແນວກິນນີ້ຍັງບໍ່ສຳຄັນສ່ຳນ້ຳ. ໂດຍ ນ້ຳກໍ ຕ້ອງໃຫ້ກິນນ້ຳນັ້ນຫຼາຍທີ່ສຸດ. ຖ້າໃຜກິນນ້ຳໄດ້ຫຼາຍນີ້ແມ່ນດີສຸດຮ່າງກາຍຄົນເຮົາແຕ່ລະຄົນນີ້. ຕື່ນມານີ້ເຈົ້າກິນໂລດ. ບໍ່ຢາກກິນເລີຍ. ກິນກໍ ມັນກາຍ ແຊບເລີຍແບບນີ້. ບໍ່ ມັນແບບວ່າບາງເທື່ອເຮົາບໍ່ເຄີຍກິນ ບາດນີ້ເຈົ້າກໍຕ້ອງບັງຄັບຕົວເອງກິນຫັ້ນນະ ມັນຈັ່ງຊິເປັນຜົນດີ. ໂດຍ. ຕື່ນມານະເຈົ້າກິນໂລດນ້ຳ ກິນໂລດປະມານຈັກສາມສີ່ຈອກແຫຼະ. ບາດນີ້ນະຮ່າງກາຍເຈົ້າມັນມີນ້ຳຫຼາຍນະ ມັນຊິຍ່ຽວອອກມາແລ້ວມັນຊິບໍ່ເດືອງ ແລ້ວເຈົ້າກໍຊິບໍ່ເມື່ອຍ. ໂດຍ. ບວກເຈົ້າກິນນ້ຳໜ້ອຍແດ່ແທ້ນີ້ເນາະ. ໂດຍ. ຫ້ວຍ ເອົາດີໆເດີເຮີ້ຍເນາະ. ປຸກເຮືອນກຳລັງຊິປຸກແຫຼະ. ເຮົາເມື່ອຍ. ເອົາ ຄັນວ່າມັນແດດມັນຫຍັງກັນນັ້ນ ດຽວບໍ່ເຊີງຊິພາໄປກວດຢູ່ບ້ານດົງນີ້ກໍໄດ້ເດີ. ໂດຍ. ຊິພາໄປກວດຢູ່ບ້ານດົງພີ່ນ້ອງ. ວ່າກັນເນາະ ຕາມຫຼັກກໍຄືແລກໆເດີນີ້ ທີ່ວ່າຖ້າເຈົ້າຍັງໄອຢູ່ນັ້ນ. ໂດຍ. ທາງພໍ່ຕູ້ເນາະ. ໂດຍ. ພໍ່ຄຳສິງນີ້ເພິ່ນວ່າໃຫ້ທາງບໍ່ຊຽງນີ້ພາເຈົ້ານະໄປກວດ. ໂດຍ. ໄປກວດເບິ່ງເອັກຊະເຣເບິ່ງຫັ້ນນະ. ໂດຍ. ແຕ່ວ່າບັດນີ້ເຈົ້າໄຄແລ້ວກໍເລີຍບໍ່ໄດ້ພາໄປເນາະ. ໂດຍ. ກິນຢາເບິ່ງ ແຕ່ວ່າຖ້າກ່ຽວກັບເບິ່ງລາວອາການມາແບບນີ້ນີ້ກະຊິໜັກໜ່ວງຢູ່ເດ້ພີ່ນ້ອງ. ໂດຍ. ຖ້າເຈັບມາແຮງນີ້ເມື່ອຍເນາະ. ໂດຍ. ຫາຍໃຈບໍ່ໄດ້ເນາະ. ໂດຍ. ນອນກໍກາງຄືນກໍ ນອນກາງຄືນກໍເມື່ອຍ ມຶນໝົດກະໂຕເດ້ແບບນີ້. ກະຕົນກະໂຕມຶນ. ໂດຍ. ມຶນຊານີ້ບໍ່? ໂດຍ. ໂອ້ ແບບນອນກໍບໍ່ຫຼັບຊ້ຳ ນອນຢູ່ໃດກໍບໍ່ຫຼັບ ນອນແບບໃດກໍບໍ່ຫຼັບເລີຍ. ກິນເຂົ້ານີ້ກໍກິນແຊບຢູ່ບໍ່? ກິນເຂົ້ານະ ບໍ່ໄດ້ແຊບ. ເຂົ້າກໍບໍ່ຄ່ອຍແຊບປານໃດ. ໂດຍ. ຕອນກິນຢາບຳລຸງກໍແຊບໝົດ ເບິດຢາ ບຳລຸງກໍບໍ່ໄດ້ແຊບ ຄືເກົ່າ. ໂດຍ. ຢູ່ໄດ້ນຳຢາເນາະ. ໂດຍ. ຊຽງນີ້ຢ້ານກ່ຽວກັບ ຈັກເປັນແບບໃດແບບໃດ. ເຈົ້າບໍ່ໄດ້ໄປເຄີຍກວດຈັກເທື່ອບໍ່? ເຄີຍເລີຍ. ຢາກໄປກວດ ຈະບໍ່ຮູ້ພາສາລາວເດ້. ແບບເຄີຍໄປ ຢາກໄປກວດຢູ່ ແຕ່ວ່າບໍ່ຮູ້. ໂດຍ. ຈັກບໍ່ຮູ້ວ່າຊິໄປກວດແນວໃດ. ໂດຍ. ມັນກໍບໍ່ຮູ້ຊ້ຳ. ມື້ວານນີ້ ແນວໃດຊະເນາະ. ໂດຍ. ມີແຕ່ໄປກວດໄປເອັກຊະເຣເບິ່ງ. ໂດຍ. ໄປສ່ອງເບິ່ງຫັ້ນແຫຼະເນາະ. ໂດຍ. ເອົາ ເບິ່ງ ຄັນວ່າມັນ ມື້ນີ້ເດີ. ໂດຍ. ມື້ນີ້ຄັນວ່າຟ້າຝົນບໍ່ຕົກ. ໂດຍ. ຊ່ວງທ່ຽງ ຢູ່ເຮືອນເດີຊະເດີ. ໂດຍ. ຄັນວ່າບາງເທື່ອບາງທີດຽວຊິພາໄປກວດຢູ່ນີ້ເດີ. ໂດຍ. ຢູ່ບ້ານດົງໃກ້ໆນີ້. ໂດຍ. ໃຫ້ເທື່ອພໍໄດ້ຮູ້. ໂດຍ. ວ່າເຮົາເປັນໂລກຫຍັງ ແລ້ວເພິ່ນກໍຊິໄດ້ວາງຢາ. ໂດຍ. ແລ້ວເຮົາກໍຊິໄດ້ກິນຢາໂຕທີ່ເພິ່ນວາງໃຫ້ ມັນຈັ່ງຊິເຊົາເນາະ. ໂດຍ. ແລ້ວຈັ່ງຊິໄດ້ກິນເຂົ້າກິນນ້ຳແຊບ ແລ້ວກໍຈັ່ງບໍ່ເມື່ອຍ. ແມ່ກໍ ບໍ່ອ່ອນເພຍ. ມື້ວານນີ້ກໍຢູ່ເຮືອນເນາະ ຈົນຢາກຕາຍເລີຍແບບນີ້. ເປັນແນວໃດນະ ມັນເມື່ອຍແຮງຊະບໍ່? ເມື່ອຍແຮງ. ເວລາກໍເຈັບ ເຈັບທ້ອງນ້ອຍແບບນີ້. ເວລາກໍບໍ່ໄດ້ເຈັບ ໄດ້ເຈັບ. 2 ປີເຮົາຢາກຕ້ອງຢ້ານເຂົາ. 2 ປີແລ້ວເນາະ. ໂດຍ. ບໍ່ໄດ້ເປັນເລືອດ 2 ປີແລ້ວ ເປັນມິນ ພີ່ນ້ອງເອີຍ ຄັນຊິເວົ້າພາສາບ້ານເຮົາກໍປະຈຳເດືອນຫັ້ນແຫຼະເນາະ. ໂດຍ. ໂອ້ ຕັ້ງແຕ່ຄອດລູກ ໄດ້ລູກຄົນສຸດທ້າຍມາ ແລ້ວກໍປະຈຳເດືອນບໍ່ມາເລີຍ. ບໍ່ໄດ້ມາເລີຍ ໄດ້ມາເທື່ອໜຶ່ງ ເທື່ອໜຶ່ງເລີຍ. ມົດລູກມັນບໍ່ປົກກະຕິແລ້ວນະເນາະ. ໂດຍ. ແທ້ຊະພີ່ນ້ອງເນາະ. ເອົາຊະເດີ ຟັງເບິ່ງວັນເວລາເດີ ວັນນີ້ກໍຢູ່ເຮືອນຫຍັງກໍໄດ້ເນາະ. ໂດຍ. ຖ້າວ່າບໍ່ສຽງ ເພາະວ່າຊິໄປຫຼາຍເຂດຢູ່ນະ ຄັນວ່ານັ້ນແຫຼະ ກໍບໍ່ແມ່ນຊ່ວງບ່າຍກໍຊ່ວງທ່ຽງເດີ. ໂດຍ. ໄດ້ຊິໄດ້ ເພາະວ່າໄປກວດເບິ່ງມັນກໍບໍ່ໄດ້ໄກປານໃດ. ຢູ່ແບບນີ້ລະເມື່ອຍ. ເມື່ອຍ. ໂອເຄ ເມື່ອຍ ໂອເຄ ເມື່ອຍໝົດນີ້ ຄັນຢູ່ ຄັນໄປໄຄແດ່. ຄັນໄປວຽກໄປງານໄຄແດ່. ໂດຍ ໄຄໆ ເວລາກິນຊົມໄຄໆແດ່. ເວລາບໍ່ໄດ້ກິນຊົມ ໂອ້ຍ ເຮົາຢາກຈົນຢາກຕາຍເດ້ ແບບນີ້ແຫຼະ. ໂອ້ ຟ້າວໄດ້ເນາະ ລູກຍັງນ້ອຍຢູ່. ໂດຍ. ບໍ່ມີໃຜດູແລໄດ້. ໂດຍ. ບໍ່ແມ່ນວ່າເວົ້າໃສ່ໄດ້ນີ້ນະ ເວົ້າໃນຄວາມເປັນຈິງໄດ້ເນາະ. ໂດຍ. ເຮືອນກໍກຳລັງຊິເລີ່ມປຸກ ເປັນຄົນເຈັບປ່ວຍ ບາດນີ້ ມື້ວານນີ້ກໍພາພໍ່ນ້ອງລັງໄປຫາໝໍ ໂອ້ຍ ນັ້ນກໍຍ່າງຊິກໍລົ້ມ ພີ່ນ້ອງເອີຍ. ຊິເຂົ້າໄປຫາລາວຢູ່ມື້ນີ້ກໍພີ່ນ້ອງເນາະ ແຕ່ວ່າເບິ່ງຫັ້ນແຫຼະ ເຮົາ ເວລາກໍໄປຫາໜໍ່ໄມ້ ບາດມືກໍບໍ່ໄດ້ອອກເລີຍ ເລືອດ. ບໍ່ມີເລືອດ. ໂດຍ. ເອົ້າ ເລືອດຈາງບໍ່ຈັກນີ້ເນາະ. ໂອ້ໂຫ ແຕ່ນີ້ນະ ເຮົາຢາກໄປກວດ. ໂອ້ ເວລາອັນຖືກໃບໄມ້ໃບຕອກບາດ ໂດຍ ແຕ່ບໍ່ມີເລືອດອອກເລີຍ. ໂດຍ ອອກແຕ່ນ້ອຍ. ແມ່ນແລ້ວ ເລືອດຈາງແລ້ວເນາະ. ໂດຍ. ໂອ້ ອັນນີ້ຊິແມ່ນກ່ຽວກັບສຸຂະພາບຮ່າງກາຍ. ໂດຍ. ບໍ່ໄດ້ກ່ຽວກັບສຸຂະພາບທາງຈິດໃຈບໍ່? ໂດຍ. ທາງຈິດໃຈບໍ່ໄດ້ກ່ຽວເນາະ. ໂດຍ. ທາງຈິດໃຈນີ້ບໍ່ໄດ້ຄິດບໍ່ໄດ້ຫຍັງ ບໍ່ໄດ້ມີອັນ ມີຄວາມເປັນຫ່ວງເປັນໃຍເນາະ. ໂດຍ ຫ່ວງລູກ. ຫ່ວງແຕ່ລູກເນາະ. ໂດຍ. ເອີຍເນາະ ເອົາຊະເນາະ ຕາມນັ້ນແຫຼະເດີ ມີແຕ່ວ່າ ໂດຍ ຟັງເບິ່ງຫັ້ນແຫຼະເດີ ຄັນນັ້ນກໍ ໂດຍ ຄັນວ່າໄປກໍຄືໄປ ດຽວໄປເຊີງຊິພາເດີ ໂດຍ ພາໄປກວດເບິ່ງພີ່ນ້ອງເອີຍ. ເອົາຫັ້ນແຫຼະ ມາສ່ອງເບິ່ງນຳກັນນີ້ແຫຼະພີ່ນ້ອງ ເສົາເນາະ ແລະນ້ຳຝົນຕົກໃສ່ສາດແລ້ວກໍແຂງໂຕແລ້ວພີ່ນ້ອງເອີຍ. ໂຕນີ້ກໍປົກໄວ້ກ່ອນ ຖ້າວ່າພໍ່ຊ່າງເພິ່ນມາກໍແມ່ນວ່າໄດ້ໂຍກຍ້າຍ ແລ້ວກໍຊິເຄິ່ງຫັ້ນແຫຼະເນາະ. ເຊິ່ງກໍຊິສັ່ງແຮ່ຊາຍ ຄັນວ່າຊິເອົາແຮ່ຊາຍມາ ບັດຢ້ານມັນເຈີນເນາະ. ໂດຍ. ຢ້ານນ້ຳທະລັກ ກໍຢ້ານມັນລົງພຸ້ນແຫຼະພີ່ນ້ອງເອີຍ ມັນໄຫຼລົງໄປພຸ້ນ ກໍເລີຍບໍ່ຟ້າວເອົາມາ ກັບມັນຝົນຕົກແດ່ຫັ້ນແຫຼະ. ເອີຍເນາະ ເອົາ ໂອເຄແລ້ວຊະເດີ ໂດຍ ໄປເນາະ ມີແຕ່ວ່າຈັ່ງວ່າຈັ່ງຄຸຍນຳກັນ ໂດຍ ອີກເນາະ. ໂດຍ ຟັງເບິ່ງຫັ້ນແຫຼະ ພາບຜົນເນາະ ບໍ່ຊຽງກໍຊິໄປວຽກຕໍ່ກ່ອນບັດນີ້ເດີ. ໂດຍ. ໄປເນາະ ເອົາລາທາງ ໂດຍ ພໍ່ແມ່ພີ່ນ້ອງ ທາງຜູ້ໃຫຍ່ເພິ່ນກ່ອນເນາະ. ໂດຍ ຂອບໃຈເດີ ບໍ່ຊຽງເດີ. ໂອເຄ ໄປຫາກິນເຂົ້າກິນນ້ຳເນາະ ພີ່ນ້ອງ. ໄປຊະ ເມືອເນາະ ຊຽງກໍຊິໂຄ້ງເມືອເຮືອນເຈົ້າພຸ້ນລະ ເພາະວ່າລົດຈອດຢູ່ລຸ່ມພຸ້ນ. ເມື່ອຍ ໂອ້ຍເນາະ. ໂອເຄ ເອົາ ເອົາລະຊະພີ່ນ້ອງເນາະ ກະອັນນີ້ກະຝາກທາງພີ່ນ້ອງ FC ເນາະ ທີ່ຮັບຮູ້ເນາະ ເບິ່ງອາການແບບນີ້ວ່າອາການແບບໃດພີ່ນ້ອງ ສຳລັບທາງແມ່ນ້ອງອຶ່ງທີ່ເປັນຢູ່ໃນຕອນນີ້ເນາະ ທາງໝູ່ຊຽງກະໄດ້ແຕ່ອະທິບາຍພູດຄຸຍປະມານນີ້ແຫຼະພີ່ນ້ອງເນາະ ແຕ່ວ່າເລື່ອງລາວທີ່ເປັນຜູ້ນີ້ເຮົາກໍບໍ່ຮູ້ດອກພີ່ນ້ອງວ່າລາວເປັນແບບໃດເນາະ. ມີແຕ່ວ່າຄັນນັ້ນກໍເບິ່ງພາບຜົນອາກາດ ຄັນມັນບໍ່ອັນໂອເຄກໍຊິໄດ້ພາລາວໄປກວດເບິ່ງພີ່ນ້ອງເນາະ ຢູ່ຄລີນິກນີ້ແຫຼະເນາະ ເພາະວ່າມື້ນັ້ນຊື້ຢາມາໃຫ້ລາວພີ່ນ້ອງ ຊື້ຢາມາໃຫ້ລາວ ແລ້ວກໍບໍ່ຮູ້ວ່າຊິລາວກິນໄດ້ບໍ່ ຫຼືວ່າຈັ່ງໃດນະພີ່ນ້ອງເນາະ. ທາງອັນພໍ່ຕູ້ຄຳສິງເນາະພີ່ນ້ອງເນາະ ເພິ່ນໄດ້ຝາກເງິນມາໃຫ້ທາງບໍ່ຊຽງນີ້ແຫຼະພີ່ນ້ອງເນາະ ໃຫ້ຊື້ຢາໃຫ້ລາວ ແຕ່ວ່າໃຫ້ລາວກິນຢາເບິ່ງກ່ອນ ຄັນວ່າລາວບໍ່ໄຄກໍດຽວຊິພາລາວໄປຫາໝໍເບິ່ງພີ່ນ້ອງເນາະ. ຈັ່ງໃດກໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ໄປເນາະ ລ່ຳລາກ່ອນເດີພີ່ນ້ອງເດີເນາະ ມາແຈ້ງພີ່ແຈ້ງນ້ອງພູດຄຸຍນຳກັນ ສຳລັບທາງບ້ານເຮືອນຊານລານຊ່ອງລາວເນາະ. ຝາກຕິດຕາມ ແລ້ວກະລໍລຸ້ນລໍຊົມເບິ່ງນຳກັນເດີພີ່ນ້ອງເດີເນາະ. ມື້ໃດວັນໃດຊິເກີດ ຊິຈໍເນາະ ສຳລັບທາງເຮືອນຊານລາວພີ່ນ້ອງເອີຍເນາະ. ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີ.